ແລງນີ້ ໂອ້ ໄດ້ເລື່ອງເລີຍ. ບາງປີຊືນນະ ເຮົາກໍຫາງົມເບັດແຖວນີ້ແຫຼະ. ເອົາດີໆເດ້. ຄວາມມັນ ພີ່ນ້ອງ. ປານີ້ຊິບໍ່ລົງຕອນລົງຫຼີເລີຍແຫຼະນີ້ ເຫັນບໍ່ນີ້ ນັກຈອບລອຍເຮົານີ້ນີ້. ພີ່ອ້າຍວ່າຈອບເບິດມື້ ໂອ້ໂຫ ກຳລັງຊິພາກັນໄປພັງໂພນ. ເບິ່ງແດ່ ປາມັນກຳລັງລົງນີ້. ປາກະເດີດອັນນີ້ຮະ ມັນຊອມຢູ່ ໂຕໃດມັນຊິລົງອັນນີ້ ປາໃຫຍ່ ໄປ ບໍ່ຕ້ອງເຜົາດອກ. ສະບາຍດີເດີ ທັກທາຍສະບາຍດີພີ່ນ້ອງ ສະບາຍດີ. ກັບບັນຍາກາດຍາມຄ່ຳໆ ພີ່ນ້ອງ ແລ້ວກໍມາແຕ່ນານັ້ນ ຊວນພີ່ອ້າຍລົງໄປພັງໂພນ ເຜື່ອມັນໄດ້ນະ ເພາະວ່ານ້ຳກຳລັງເລີ່ມໂຍກ ໂຍກລົງແລ້ວ. ມຶງຢ່າໄປເຜົາແມ່ ໂອ້ຍ ມັນກໍບໍ່ລົງຈັກເທື່ອແຫຼະອັນນີ້. ໄປ ມາເດີ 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 ມາເດີ. ໂອ້ ມັນມາເດ້ ມັນມາເດ້. ມາ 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 ມາ. ມັນມາ ມັນມາ. ໂອ້ ໃສ່ເບັດ ໂອ້ຍ ບໍ່ໄດ້ ຫຍັງອີກນີ້ນະ. ມັນຢາກຮ້າຍ ເຮົາໄປອຸ້ມເອົາມັນມາ. ໂອ້ຍ ໃສ່ເຫຍື່ອລອຍອັນນີ້. ມັນກໍຖືກປາຂາວ ພວກປາໃຫຍ່ພຸ້ນແຫຼະນີ້. ມື້ນີ້ນະ ນ້ຳຫຼາຍຢູ່ ແຕ່ວ່າບໍ່ແຕກພັງຄືມື້ນັ້ນ. ໂອ້ ປາພຽງລອຍອອກມານີ້. ໂອ້ ຈະຊຸກເນາະ ປາແຮ່ງເຈື່ອນບັດນີ້. ໂອ້ ປານີ້ ບໍ່ເລິກບໍ່ນີ້? ໂອ້ຍ ປຽກເບິດມື້ເບິດເວັນແລ້ວນີ້. ໄດ້ຢູ່. ດຽວວ່າຊິລັດຫ້ວຍອີກ. ຫາ ຜູ້ ໂອ້ ມັນນອນແຖວນັ້ນເດ້ພີ່ອ້າຍ ແຖວດົງກໍມີຜູ້. ຈະຊິໄດ້ເຂົ້າແລ້ວ. ໂອ້ຍ ຄິດວ່າຊິໄດ້ເກັບຈິຫຼໍ່ອີກເດ້ແຖວນີ້ນະ. ໄດ້ເກັບແນ່ນອນອື່ນເນາະ. ມັນຂຶ້ນແຖວຄັນນີ້ ເຮົາມາເອົາມື້ຫວ່າງຫັ້ນ ຝົນຕົກຫັ້ນ ວ່າຄັກອະໄລ ຈັບຢູ່ແຖວຫົວຫຍ້ານີ້ແຫຼະນີ້. ໝາກກະທັນກົກຫວານກົກນີ້ນະ ຫຼົ່ນລົງແລ້ວທຸກຄົນ ບໍ່ໄຫວນ້ຳນະພຸ້ນ. ນ້ຳເລີ່ມຍຸບລົງແຮງແລ້ວ. ບັນຍາກາດຄ່ອຍຄ່ຳລົງແລງນີ້ ໂອ້ ໄດ້ເລື່ອງເລີຍ. ບາງປີຊືນນະ ເຮົາກໍຫາງົມເບັດແຖວນີ້ແຫຼະ ເບັດກໍເສຍຫຼາຍເຕີບ. ມື້ນະເຮົາເອົາທັນ ໝາກກະທັນກຳລັງໃຫຍ່ເດ້ນີ້. ມີແຕ່ໝາກງາມໆ ດູມັນເຈື່ອນ. ໂອ້ ເສຍດາຍເດ້. ພໍແລ້ວບໍ່? ຈັກກອງເຈົ້ານີ້? ສອງກໍພໍແລ້ວ. ໄປ ມື້ນີ້ຄືຊິບໍ່ມີໃຜກວນ. ມື້ນັ້ນເຂົາເຈົ້າກວນເຮົາລົງໄປພັງແຖວນັ້ນແຫຼະທຸກຄົນ. ຄົນຫຼາຍນະ ນ້ຳບົກ. ເອົ້າ ຕຶກສະດຸ້ງເດ້ນີ້. ຍັງ ຍັງ ຍັງ. ມີແຕ່ກົກກະທັນກັນ. ລອຍດູກັນ ໄດ້ບໍ່ປ້າ? ໃສ່ ຂຶ້ນຕິເລີຍ. ໂອ້ ນ້ຳໄຫຼເຂົ້າໃນນີ້ເສີຍ. ໂອ້ ຮັງໃຫຍ່ຄັກອີ່ຫຼີ. ແມ່ຈະມາ ແມ່ມັນໜ້າຈະຫຼາຍເນາະ. ດຽວເຮົາເລາະລົງໄປທາງພຸ້ນທຸກຄົນ. ເລາະບ່ອນພັງ ມັນເປັນວັງ. ໂອ້ຍ ມັນຫອມຢູ່ແລ້ວນະ ບໍ່ຕ້ອງດົມກໍໄດ້ນະ. ມີເຫຍື່ອມິນ ເອົາເຫຍື່ອມິນມາໂຊນໃສ່ເນາະ. ບໍ່ມີແຫຼະ. ມື້ນະເຮົາໄປສະຫວັນທຸກຄົນ ໄປຖາມເຫຍື່ອນຳເຂົາເຈົ້າ ໃນຫັ້ນມີໝາກນະ ເຂົາເພິ່ນບໍ່ເຄີຍໄປຊື້ອັນພວກເຫຍື່ອປາ ຊື້ເຫຍື່ອປາກົດ ເຫຍື່ອຕົກປາ ແບບໃດເດ້ເຂົາວ່າ ແບບມິນໆນີ້ເດ້ ເຂົາເຈົ້າເຄີຍຕົກຫັ້ນເດ້ເຂົາວ່າ ເຂົາເຈົ້າກໍຫົວຂວັນນະ ເຂົາເຈົ້າບໍ່ຈັກນີ້. ຜູ້ຍິງເຮົາກໍບໍ່ເຄີຍເນາະ ເຮົາເຫັນແຕ່ເຂົາເຈົ້າຕົກ ເຮົາກໍລອງໄປຖາມລອງເບິ່ງ ເຮົາພັດບໍ່ຮູ້ບ່ອນຖາມນີ້. ຖ້າໃຫ້ນ້ອງເພິ່ນຊື້ມາ ມາຕົກນີ້ໄດ້ຢູ່ ຄັນນ້ອງເພິ່ນຊິມາມື້ເຊົ້ານີ້ ເພາະວ່າເຫັນເຂົາເຈົ້າມາຕົກແທ້ນະ ໄດ້ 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 ປາກົດນະ ມື້ນ້ຳຫຼາຍໆນະ. ມື້ນັ້ນກໍລົງມາກູ້ເບັດແທ້ນີ້ ມີແຕ່ຝົນຕົກຕອນ 4 ໂມງນະ ເລີຍມາກູ້ທັນ. ໂອ້ ມີເຫຍື່ອມາຊິດເດ້ເນາະ. ມື້ນັ້ນໄປພັງຢູ່ພຸ້ນແຫຼະ ຄົນຊິດເບັດໃນຫັ້ນຫຼາຍນະ ສອງຄົນ ບໍ່ແມ່ນຊິວ່າຫຼາຍກໍບໍ່ຫຼາຍດອກ ແຕ່ເຂົາເຈົ້າໄດ້ໃດ໋ ມັນມີເຫງົາໄຜ່ໃນຫັ້ນປາກົດ ມັນຊິຖ້ວມຖຽງອັນນັ້ນໄດ໋ ຖ້າຕົກມາວ່າແລງນີ້ບໍ່ເຫຼືອແຫຼະ. ໂອ້ ມັນຊິໄຫຼລັດໄປພຸ້ນ ລັດເຂົ້າທາງປ່າເຂົ້າ ມັນຊິເປັນຫ້ວຍເກົ່າຫັ້ນນະທຸກຄົນ ໄຫຼໄປຫ້ວຍເກົ່າ ມັນມີໜອງທາງພຸ້ນແຫຼະ. ມັນໝານເດ້ມື້ນີ້ນະ ວ່າໄດ້ຄືມື້ນີ້ນະ ວ້າ ລັກອັນນີ້ກໍຈົນລົງເນາະ ມັນຊອກເຂົ້າເລື້ອຍໆ ທຸກຄົນເອີຍ. ໂອ້ຍ ພໍແລ້ວນະຫົວໜ້າເອີຍ. ເອົາ ເອົາ ອັນນີ້ ເອົານີ້ ໄປ. ໂອ້ຍ ສຽບເຂົ້າແລ້ວທັນທີໃດ ເອົາດີໆເດ້. ຂ້ອຍພໍແລ້ວຂ້ອຍນີ້ ຂ້ອຍປຽກເບິດມື້ແລ້ວມື້ນີ້. ພໍແລ້ວເນາະ ຮະ ພໍບໍ່? ພໍແລ້ວກໍພໍ ຄັນວ່າມັນບໍ່ ອັນນັ້ນ ກົດໝາຍ ອັນນັ້ນແໝ ຈັກແລ້ວ ຍາວສຸດເລີຍເດ້ອັນນີ້ກັນນີ້. ເອົາ ສາວໂຕນີ້ ໂອ້ຍ ຢ່າຕຳຫຼາຍກວ່ານີ້ກະ ເອົາໂຕໃໝ່ເຂົ້າມາ. ເຮັດ ໄປຫາໂຕໃໝ່. ໜ້າຈະບໍ່ພັດແຮງປານໃດດອກເນາະ ດົນໆນີ້ແຫຼະບາດນີ້ນະ. ມື້ແລງນີ້ເຮົາວ່າໜ້າຈະຕົກມາອີກຢູ່ແລ້ວພຸ້ນ. ເຄແລ້ວບໍ່? ດຶງອັນນັ້ນອອກ ຮູດອອກນະ ຮູດອອກເບິດຫາ ຍັງເຫຼືອໜ້ອຍດຽວນະ ມັນຈຶ່ງອັນນັ້ນນະ ມັນຈຶ່ງບໍ່ພັດ ມັນໄປນັ້ນ. ອັນນີ້ເຫັນບໍ່ ມັນກໍເບົາລົງ. ເອົາດີໆເດ້. ໄປ ດຽວເຮົາເລາະລົງໄປພັງອີກຢູ່ພຸ້ນ ຢູ່ລຸ່ມພຸ້ນທຸກຄົນ ອີກກອງໜຶ່ງນະ. ພັງໃນຫ້ວຍກັບພັງໃນບຶງນີ້ມັນຊິຄືກັນບໍ່ທຸກຄົນ? ວ່າພັງໃນບຶງນີ້ເຕັມເຜົາແຮ່ເລີຍ. ຮະ? ມາໄດ້ຫັ້ນແຫຼະ ຄັນເຂົ້າໃນຖຽງລາວ. ຍັງເອົາດອກບໍ່ໃສ່ດອກນີ້ ຊິເອົາກະຕອງໄປຄຸບເອົາ. ເຮົາເອົາອັນນີ້ອອກທຸກຄົນ ຮີດອອກໜ້ອຍໜຶ່ງ ຮູດ ເວລານ້ຳມາພັດນະ ບໍ່ໃຫ້ມັນອັນນັ້ນນະ ບໍ່ໃຫ້ມັນກົ້ມລົງ ໃຫ້ມັນຕັ້ງລົງເລີຍ. ອໍ ໂຕ ແຊບໆເລີຍເນາະ ບຸບເຟທະເລລວມເລີຍ. ໂອ້ ເຮົາຈັບໄກ່ເຂົ້າໄປຖຽງ ເພາະວ່າມັນຂ້າມບໍ່ໄດ້ເລີຍ ມັນເປັນໜອງເຂົ້າໄປນະ. ຂໍຫຼຸດໂບກບໍ່ວ່າອີກເດ້. ໂອ້ຍ ຄ່ອຍຢັ່ງລົງມາ. ໂອ້ຍ ບໍ່ໄປດອກ ສ່ຳໜຶ່ງ ເອົ້າ ໄປ ບາດນີ້ທຸກຄົນ ຊິໄປເອົາແຫກ່ອນ ຄ່ຳຈັກໜ້ອຍເຮົາຈຶ່ງລົງມາ. ຕອນນີ້ກະ 6 ໂມງ 1 ນາທີ ຖ້າປະມານ 30 ນາທີ ຫຼືວ່າ 40 ນີ້ ບາງເທື່ອກໍບໍ່ຮອດ 40. ຄົນຂຶ້ນມາແລ້ວນີ້ ເອົາດີໆເດີ. ຜ່ານໄປແລ້ວ ຜຶ່ງແລ້ວ ຕາແຍ່ອີກແລ້ວ ຄ່ອຍຍ່ອງໄປ. ໂອ້ຍ ນ້ຳບົກຊິເບິດແລ້ວ. ເອົາແມ່ ເອົາແມ່ ເອົາເລີຍ. ໂອ້ຍ ມີແຕ່ອຸປະສັກ ນ້ຳບົກເກືອບວິດ. ງຸ້ມເບິ່ງດູໂພນນະ ຍັງບໍ່? ຍັງບໍ່? ຢ່າດຶງຂຶ້ນມາຫຼາຍແມ. ເອົາດູ ບໍ່ມີປາ ຊົ່ວໂມງໜຶ່ງ ມັນມີປານີ້ເບິດແລ້ວໂພນ. ນີ້ມັນກໍຢູ່ກາງ ມັນບໍ່ກິນ. ຫຶ ເຮັດແນວນັ້ນໄດ໋. ຕາຍ ອຸປະສັກ ແທກໂຕນີ້ ຫຶ. ວ່າຕິຊິບໍ່ມີປາ. ອາໂກຍ ມັນຖືກຈັກໂຕນີ້. ບໍ່ມີປາ ກົມໆຢູ່ເດ້ນີ້ ໂອ້ຍ ໂອ້ຍ ປາໄປໃສວະ? ໄປປ່ອງລົງໄອ້ນີ້ແຫຼະ. ເອົາເລີຍ. ເອົາແມ່ ເຖິງຢູ່ດອກນາ. ເອີ ຫຶ ໂອ້ ຕົວນີ້ຄື ປູນ ເອີ ຄືຕົວນີ້. ຝັ່ງນັ້ນກໍຈັກໃຊ້ພາສາຫຍັງທຸກຄົນເອີຍ ເບິ່ງເຈົ້າ ເບິ່ງເຈົ້າຢູ່. ງົມເບິ່ງດູໂພນນະ ເປັນຈັ່ງໃດ? ຈັກພາສາອີ່ຫຍັງ. ຊິແມ່ນເຕັມຂີດນະຮະ ຄືປຸຍໆແລ້ວເນາະ. ຄືຫາຍາກແທ້ ປານແຫຊິຂາດນີ້. ເອົ້າ ກອງທີສອງເຮົາ ຊິເປັນແນວໃດ? ຫຶ ຖືກຢູ່ບໍ່? ເຮັດ ເອົ້າ ເອົ້າ ໂອ້ຍ ຫາສອງຝ່າມືຈາງແມ່. ຕົ້ມກິນຄັກໆໂລດ. ບໍ່ຖືກເລີຍບໍ່? ໂອ້ຍ ປາປາກຕົວດຽວ. ນ້ຳມັນບົກໄວໂພດ ອັນນີ້. ໂອ້ຍ ຈັກຊິຫາວກັນມາຫຍັງອີກເດ. ເຮັດ ຕົວດຽວນັ້ນລະມັ້ງ. ໂອ້ຍ ເຫັນຕົວດຽວ ເສຍດາຍເດເນາະ. ກະປູບາດນີ້ ມີຕົວດຽວ. ໂອ້ ຕົວໃຫຍ່ເຕີບ. ອ້າຍ ສົງໄສນ້ຳມັນບົກແຮງເນາະ. ຕົວໃຫຍ່ເດ້ທຸກຄົນ. ໄດ້ໂຕດຽວ ມັນກິນຈົນທ້ອງເບເລີຍ. ອ່ະ ໝານ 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 ໄດ້ໂຕດຽວທຸກຄົນເອີຍ. ກໍຄືເຈົ້າມາຕຶກສະດຸ້ງເວັນນີ້ຖືກຢູ່ເດ້ ພວກປາສ້ອຍປາຫຍັງນະ ແຕ່ບໍ່ເຫັນປາໃຫຍ່ເດ້. ແລ້ວຕົ້ມສົມກິນທຸກຄົນ. ໂອ້ຍ ໄສ້ມັນເປັນຕາແຊບເນາະ. ສົງໄສນ້ຳມັນຍັງຫຼາຍທຸກຄົນເອີຍ. ຖ້າແຕ່ເກົ່ານີ້ໄດ້ເດ້ ມື້ນີ້ເອື້ອຍເພິ່ນບໍ່ຢູ່ເນາະ ແລ້ວກໍຫຼານໆກໍເມືອນອນບ້ານເບິດທຸກຄົນເອີຍ ເພາະວ່າເຂົ້າໂຮງຮຽນເດ້ ມື້ອື່ນໜ້າຈະພັກ ເພາະວ່າມັນເສົາເດ້ ມາເຂົ້າໂຮງຮຽນ. ຝົນເຮົາກໍເລີ່ມເອື້ອນຫວ່າງຊ່ວງ 4 ໂມງນີ້ແຫຼະທຸກຄົນ. ໃບຂີ້ຫູດກັບຫົວສີໄຄໃສ່ກ່ອນ. ຜັກກຽມມາລຽບຮ້ອຍທຸກຄົນ ເພື່ອໄດ້ລາບໄດ້ກ້ອຍ. ໄດ້ໂຕດຽວສອງກອງ. ໂອ້ ໂຕ ໝໍ້ຄ້າງເດືອດໄວທຸກຄົນເລີຍ. ໂອ້ ໂຄດບົກໆເລີຍ ຄ້າງກິນນີ້. ນີ້ໃສ່ຜັກຂະແຍງນຳ ບໍ່ໃສ່ຫຼາຍໆ ບໍ່ຄືຢູ່ບຶງເນາະ. ຢູ່ບຶງນັ້ນເຕັມເຜົາແຮ່ເລີຍ ມີອຽນນຳໄດ໋ ມີກະປູຂີ້ເຫຼັກນຳ. ປູຂີ້ເຫຼັກນີ້ບໍ່ໄດ້. ໝໍ້ຄ້າງນີ້ເດືອດໄວ. ເປື່ອຍເນາະ. ໂອ້ ເດືອດເປັນເດືອດເດີ ໝໍ້ຄ້າງນີ້ທຸກຄົນເອີຍ. ໂອ້ ເປື່ອຍໄວເດີພີ່ອ້າຍເອີຍ ສຸດຍອດ. ຫຶ ຕົ້ມສົມປາຕ້ອງມີແຈ່ວທຸກຄົນ. ນີ້ ແຈ່ວໝາກເຜັດແບບບ້ານໆເຮົານີ້ ມັນຈຶ່ງເຂົ້າກັນນະ. ມື້ນີ້ຕ້ອງກິນໃຫ້ເບິດເດ້ ມື້ນີ້ກິນບໍ່ເບິດບໍ່ໄດ້ເດ້ ເສຍດາຍເດ້. ນ້ຳກະປູກະຕົ້ມເຂົ້ານຳກັນເລີຍ. ເອົາສູດແມວຊັ້ນດອກ. ຍັງບໍ່ໄດ້ປຸງເດ້. ມີໃສ່ຫຍັງເນາະ? ຫຶ ມັນບໍ່ຖືກຄືໃນບຶງທຸກຄົນເອີຍ. ກັບມັນເປັນນ້ຳໄຫຼ ໂຕເຮົາພັງໃນບຶງ ນ້ຳບໍ່ໄດ້ຄ່ອຍໄຫຼນະ ມັນມີວັງໃນບຶງ. ນ້ຳກະປູ. ແກງໜໍ່ໄມ້ ໃສ່ກັບເຂົ້າຫຸງປາແຫ້ງ. ວ້າ ເຮົາເຫັນຢູ່ບ່ອນໜຶ່ງທຸກຄົນເອີຍ ໝູ່ເຮົາຢູ່ອັນແຖວໃດວະ ແຖວເມືອງຊົນນະທຸກຄົນ ໄປຝຶກງານນຳກັນຢູ່ໂຮງງານອັນນ້ຳຕານນະ ຢູ່ແຖວແກ້ງແຮດນະ ຊ່ວງຮຽນຈົບໃໝ່ໆນະ. ແບບໝູ່ເມືອບ້ານແລ້ວມັນເອົາປາຂັບຂອງມາຫັ້ນນະ ແຊບເດ້ທຸກຄົນເອີຍ ນົວຄັກອີ່ຫຼີເດ້ ເອົານຳມາສູ່ກິນຫັ້ນນະ ໄດ້ 2 ປີແລ້ວ ແບບຈົບຮຽນແລ້ວກໍໄປຝຶກງານຫັ້ນນະ ຢູ່ໂຮງງານນ້ຳຕານ ໄປ 2 ເດືອນປາຍ. ເຄັມພີ່ອ້າຍວ່າ ເຈົ້າເອີ້ນເຄັມໂພດ. ມັນເອົາມານົວໆ ທຸກຄົນເອີຍ ມີແຕ່ປາຂັບຂອງ ດຽວມາຂົ້ວໜ້ອຍດຽວນີ້ກໍປາຂັບຂອງມັນໂຕນ້ອຍຫັ້ນນະ ມັນກະສຸກໄວ. ມີຂົ້ວປາແຫ້ງ. ຕົ້ມປາລວມນະ ອັນນີ້ ທັງອຽນ ທັງປາ ທັງກະປູ ສາລະພັດປາ ມັນຄັກອີ່ຫຼີທຸກຄົນເອີຍ. ອຽນຍັງບໍ່ໃຫຍ່ເນາະ. ລູກຫຼີແມ່ເຖົ້ານີ້ກໍໂຕນ້ອຍເດ້ ເທົ່ານິ້ວກ້ອຍນີ້ກໍມີ. ຄວາມໝ່ຳ. ແມ່ນໝາເຂົາໄກ່ບໍ່? ໃຜບໍ່ຄົບໄກ່ເນາະ. ໂດດ. ຄັກທຸກຄົນເນາະ. ນ້ອງນະ ຄັນບໍ່ມີ ເຮີ້ຍ ຢູ່ໃນໂຄ້ງ ຢູ່ຫົວຢູ່ ຫົວຢູ່ ທິ່ມ ທິ່ມ ລູກນ້ອງບໍ່? ໄປກິນນ້ຳກ່ອນທຸກຄົນ. ຮະ ກິນເຂົ້າກິນນ້ຳອີ່ມແລ້ວຮຽບຮ້ອຍທຸກຄົນ ໄປພັງໂພນກໍບໍ່ໄດ້ ໄດ້ໂຕໜຶ່ງທຸກຄົນ ພໍແຕ່ໄດ້ກິນແລງແລ້ວກໍໄດ້ປາເຮົາຢາມມາແຕ່ມອງນັ້ນກໍສີ່ໂຕທຸກຄົນ. ດຽວຈັກໜ່ອຍເຮົາໄປຫາຢາມເບິ່ງເບັດພີ່ອ້າຍ ແລ້ວເດິກໆ ພຸ້ນແຫຼະທຸກຄົນ. ຕອນນີ້ເຮົາຊິໄປການນົກກ່ອນທຸກຄົນເອີຍ. ໄປຫາຢາມເບັດກ່ອນພີ່ນ້ອງ. ເມື່ອຄືນນີ້ເຮົາມາແຕ່ຍິງນົກ ເຮົາເລີຍບໍ່ໄດ້ຢາມ ມັນເດິກ. ເອົາແມ່ໂຕນີ້ ບໍ່ເອົາບໍ່ໂຕນີ້? ນ້ຳບົກແຮງນະ. ຖືກຢູ່ບໍ່? ໂອ້ຍ ເຮົາມາຢາມເມື່ອຄືນນີ້ໄດ້ພີ່ອ້າຍເອີຍ. ອ້າວ ຄືບໍ່ເອົາອັນນີ້ນະ? ໂອ້ຍ ນີ້ ເມື່ອຄືນນີ້ເຮົາບໍ່ໄດ້ມາຢາມ. ໂອ້ຍ ໝານ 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 ປາຄໍ່. ມັນເດິກມັນດື່ນນະ ເຮົາມາເດິກ ເຮົາເລີຍບໍ່ໄດ້ຢາມ. ບໍ່ຖືກເນາະຫຼັງ. ໂອ້ ຕາຜັງຈຽນເຂົາເລີຍໆ ເນາະ. ສະບາຍດີທຸກຄົນ. ຮະ? ໂຢ ເຮັດໃຫ້ແຊບໆ ອົບກິນແລ້ວແຫຼະ ທັງລາບເນາະ ມັນທັງບໍ່ໄດ້. ສະບາຍດີຍາມເຊົ້າທຸກຄົນ. ຄືນນີ້ເຮົາບໍ່ໄດ້ມາຢາມເລີຍ ມາຢາມຍາມເຊົ້າ. ເອົາ ຍ້າຍໃສ່ເບັດປະມານ 20 ຫຼັງທຸກຄົນ. ຫື ໄດ້ຢູ່ບໍ່ປ້າ? ປາລົດບໍ່? ໂອ້ ຕົວນີ້ຫຼູດ ສາຍມັນຈັງ. ໂອ້ ຕົວເຕັ້ນຢູ່ໃນເທິງ. ໂອ້ ກົກວິກອັນນີ້ກໍໃຫຍ່ໄວເນາະ. ເບິດເທົ່ານີ້ບໍ່? ໂອ້ຍ ໃສ? ໂອ້ຍ ກົກ ວ່າດອກ ເດ້ນີ້ ໂອ້ຍ ໜູ ໂອ້ ກົບເດ້ນີ້ນະ. ປາດໂທ້ ນີ້ ໂອ້ໂຕ ຫອຍໜູບໍ່ເປັນແນວນີ້ ມັນຊິອີເລືອໄປ ຫອຍກົບມັນນະ. ເບິ່ງທຸກຄົນ ບັກໃຫຍ່ ຫອຍໜູນີ້ຊິເປັນພອດໄປເລີຍ ຫອຍໜູນີ້. ປາດໂທ້ ໂຕໃຫຍ່ນີ້ ບໍ່ໄດ້ພີ່ນ້ອງເອີຍ ນ້ຳບົກໄວໂພດພີ່ນ້ອງ ນ້ຳຫ້ວຍມັນລົງໄວໂພດນະ ມັນບົກໄວ ມັນເລີຍ ປາມັນກິນນຳບໍ່ທັນນະ. ຮະ ດຽວເຮົາໄປຢາມອັນນັ້ນກ່ອນ ໄປຢາມມອງກ່ອນ ແລ້ວກໍຊິເອົາງົວອອກເລີຍຢູ່ພຸ້ນ. ເບິ່ງດູເຂົ້ານີ້ ຝົນຕົກແຕ່ມື້ເຮົາກ່ຽວພຸ້ນ ຈົນຢາກອອກງອກແລ້ວ ຂຶ້ນມາໃນເທິງນີ້. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມເດີພີ່ນ້ອງ. ດຽວພົບພໍ້ກັນຄລິບໜ້າພີ່ນ້ອງ. ມື້ນີ້ໜ້າຈະໄດ້ກູ້ເຂົ້າແລ້ວ ເພາະວ່າມັນແດດໆນະ ຖ້າເຂົ້າສະໝັງກໍໄດ້ມັດເຂົ້າ ກູ້ເຂົ້າເລີຍ. ບາຍບາຍ.